ຂ້ອຍຈົນຄິດຈະເຊົາກິນໝີ່ໄວໆ ຍ້ອນເຫດຜົນນີ້. ມາເບິ່ງນຳກັນ. ຂ້ອຍກໍເຄີຍຖາມຕົວເອງວ່າ ບະ ໝີ່ໄວໆນີ້ມັນຄືບໍ່ແຊບຄືເກົ່າເນາະ. ແລ້ວຂ້ອຍກໍມີໂອກາດໄດ້ຂ້າມໄປຊື້ຢູ່ທາງຝັ່ງໄທ. ພໍໄດ້ກິນ ມັນຫອມ ມັນແຊບ ມັນນຸ້ມເນາະ. ຂ້ອຍກໍບໍ່ເຂົ້າໃຈວ່າຂ້ອຍຊື້ຢູ່ຝັ່ງລາວເນາະ ມັນເປັນຫຍັງໝີ່ນີ້ມັນຕາກແດດບໍ່ ຄິດໃນໃຈ. ແລ້ວກໍບໍ່ມີກິ່ນຫອມ. ພໍມາເບິ່ງຕົວຈິງແລ້ວ ອ້າວ ເບິ່ງເຜິນໆນີ້ມັນຄືກັນເລີຍ. ແຕ່ຈຸດທີ່ຕ່າງ ຈຸດທີ່ຕ່າງເດີ ນີ້. ເຈົ້າເອີຍ ມັນຄືອ້າຍນີ້ເວົ້າແທ້ໃດ໋ ໝີ່ໂຕນີ້ມັນບໍ່ແຊບ ມັນມີແຕ່ເຄັມໆ ແລ້ວກໍແຂງໆ ໄວ້ ບໍ່ນຸ້ມບໍ່ຫອມອີກໃດ໋ ສົມພໍ ມັນຕ່າງກັນເດ້ເນາະ. ກິນຄືວ່າ ເອົ້າ ບໍ່ມີລົດຊາດແຊບຈັກໜ້ອຍ ສົມພໍ ມັນຕ່າງກັນ ມັນບໍ່ຄືກັນເດ້ເນາະ. ກາບສະບາຍດີ ແລະກໍສະຫວັດດີພໍ່ແມ່ພີ່ນ້ອງທຸກໆຄົນນະພີ່ນ້ອງເດີ. ຄລິບນີ້ຈະມາເວົ້າກ່ຽວກັບປະເດັນກຳລັງເປັນກະແສໃນຕອນນີ້ໃນໂຊຊຽວລາວນະພີ່ນ້ອງເນາະ ກໍຄືແບບວ່າມີໜຸ່ມລາວຄົນໜຶ່ງເນາະພີ່ນ້ອງ ລາວໄປຊື້ມາມ່າ ຫຼືວ່າໄວໆເນາະ ໃນຮ້ານຂອງຄົນລາວ ແຕ່ວ່າລາວກິນແລ້ວລົດຊາດມັນແປກໆນະພີ່ນ້ອງເນາະ ລົດຊາດໄມ່ອະລ່ອຍເໝືອນທີ່ຊື້ຢູ່ປະເທດໄທເນາະພີ່ນ້ອງ ຫຼືວ່າບໍ່ແຊບຄືຊື້ຢູ່ປະເທດໄທ ຊື້ຢູ່ປະເທດລາວນີ້ ຫຼາຍຄົນກໍຕັ້ງຂໍ້ສົງໄສເນາະພີ່ນ້ອງວ່າ ມັນເປັນຂອງປອມບໍ່ ເປັນຫຍັງຈຶ່ງວ່າລົດຊາດມັນແຕກຕ່າງກັນເນາະ ເນາະພີ່ນ້ອງເນາະ. ແລ້ວບັດນີ້ຂ້ອຍຈະມາເວົ້ານະພີ່ນ້ອງ ຮ້ານຄ້າກັບປະເທດໄທກັບຮ້ານຄ້າປະເທດລາວນະພີ່ນ້ອງເນາະ. ຮ້ານຄ້າປະເທດໄທ ເວລາຂອງໝົດອາຍຸ ເຂົາເຈົ້າຈະປ່ຽນເລີຍເນາະພີ່ນ້ອງ ແຕ່ວ່າຢູ່ລາວເນາະ ຖ້າເຂົາເຈົ້າຂາຍບໍ່ໝົດ ເຂົາກໍຈະວາງຂາຍແບບນັ້ນນະພີ່ນ້ອງເນາະ ວາງຂາຍແບບນັ້ນ ແລະ ວາງຂາຍ ເຂົາເຈົ້າກໍຈະວາງແບບວ່າ ທຸກຄົນເຂົ້າໃຈບໍ່? ທຸກຄົນເຄີຍເຫັນບໍ່ ຮ້ານຄ້າແຖວປະເທດລາວ ແຖວຕາມເຂດນອກ ຫຼືວ່າເຂດໃນເມືອງກະຢ່ານະພີ່ນ້ອງ ເຂົາເຈົ້າຈະວາງມັນໂດນແດດໂດນອີ່ຫຍັງນະພີ່ນ້ອງ ເຊິ່ງມັນອາດຈະເສຍໄດ້ນະພີ່ນ້ອງ ຫຼືບາງທີມັນອາດຈະເປັນຂອງປອມທີ່ຜະລິດອອກມາຈາກຫວຽດ ຫຼືວ່າຈາກຕ່າງປະເທດນະພີ່ນ້ອງເນາະ ທີ່ນຳເຂົ້າມາຂາຍໃນລາວເນາະ. ອັນນີ້ຕ້ອງລະວັງນະພີ່ນ້ອງເນາະ ກໍຄືສ່ວນຫຼາຍແລ້ວ ຂ້ອຍຈະເຫັນເນາະ ກໍຄືບາງສິ່ງບາງຢ່າງເນາະພີ່ນ້ອງ ຍີ່ຫໍ້ດຽວກັນ ແຕ່ວ່າເຮົາໄປໃຊ້ແລ້ວມັນແຕກຕ່າງກັນເນາະພີ່ນ້ອງ. ຢ່າງເຊັ່ນສະບູນີ້ເນາະ ສະບູເບນເນັດນີ້ເນາະ ຂ້ອຍໃຊ້ເນາະ ຂ້ອຍໃຊ້ຢູ່ລາວກັບໃຊ້ຢູ່ໄທ ຊື້ຢູ່ໄທກັບຊື້ຢູ່ລາວເນາະພີ່ນ້ອງ ລາຄາມັນກໍຄ່ອນຂ້າງຈະແຕກຕ່າງເນາະພີ່ນ້ອງ. ແຕ່ຢູ່ລາວພັດວ່າ ເຮົາໃຊ້ແລ້ວເຮົາຮູ້ສຶກວ່າມັນບໍ່ໂອເຄເນາະພີ່ນ້ອງເນາະ ມັນບໍ່ຄືກັນເນາະພີ່ນ້ອງ ມັນອາດຈະເປັນຂອງປອມເນາະພີ່ນ້ອງເນາະ. ແຕ່ເຂົາກໍບອກຊັດເຈນໃຫ້ພີ່ນ້ອງວ່າ ລາຄາເທົ່ານັ້ນແຕກຕ່າງກັນຈັ່ງຊັ້ນຈັ່ງຊີ້ເນາະພີ່ນ້ອງ. ແລ້ວເຮົາກໍຖາມເຂົາເຈົ້າວ່າ ເອ ເປັນຫຍັງລາຄາມັນຈຶ່ງແຕກຕ່າງກັນ ທັງໆທີ່ວ່າມັນແບຣນດຽວກັນເນາະພີ່ນ້ອງ. ຂ້ອຍເຄີຍຖາມເນາະ ຂ້ອຍອາດຈະເຈີເນາະພີ່ນ້ອງເນາະ. ອັນນີ້ກໍຄືກັນເນາະພີ່ນ້ອງ ຫຼືວ່າມັນໝົດອາຍຸບໍ່ ຫຼືວ່າມັນບໍ່ໄດ້ໝົດອາຍຸ ແຕ່ວ່າມັນໂດນແດດເນາະພີ່ນ້ອງເນາະ ຫຼືວ່າເຂົາເຈົ້າຜະລິດໄປຂາຍຢູ່ປະເທດລາວ ມັນຄົນລະລົດຊາດໄປເນາະພີ່ນ້ອງເນາະ. ເຮັດຂາຍຢູ່ປະເທດໄທລົດຊາດໜຶ່ງ ເຮັດຂາຍຢູ່ປະເທດລາວລົດຊາດໜຶ່ງ ແບບຊີ້ ຄົນນັ້ນ ຫຼືວ່າຈັ່ງໃດເນາະພີ່ນ້ອງ. ເປັນຫຍັງຈຶ່ງວ່າໄປຊື້ຢູ່ໄທແບບວ່າແຊບ ໄປຊື້ຢູ່ລາວແບບວ່າລົດຊາດມັນບໍ່ໄດ້ເລື່ອງ ບໍ່ແຊບປານໃດເນາະພີ່ນ້ອງເນາະ. ທັງໆທີ່ວ່າສິນຄ້າທຸກຢ່າງນຳເຂົ້າຈາກປະເທດໄທ ທຸກອີ່ຫຍັງກໍຄ້າຍໆກັນເນາະພີ່ນ້ອງ. ອັນນີ້ກໍຄືຄົນລາວກຳລັງຕັ້ງຂໍ້ສົງໄສວ່າ ເອ ຜູ້ໃດທີ່ຢາກກິນຫຍັງກໍຕ້ອງລະວັງເນາະພີ່ນ້ອງເນາະ ເພາະວ່າທຸກມື້ນີ້ນະ ໂອ້ຍ ຂອງປອມຂອງອີ່ຫຍັງມັນຫຼາຍເນາະພີ່ນ້ອງເນາະ. ຖ້າແບບລາຄາຖືກໆຫັ້ນນະ ໃຫ້ສັນນິຖານໄວ້ກ່ອນວ່າອັນອາດຈະເປັນຂອງປອມ ຫຼືມັນອາດຈະເປັນຂອງທີ່ດົນແລ້ວເນາະພີ່ນ້ອງເນາະ. ອັນນີ້ກໍຢາກໃຫ້ຕັ້ງຂໍ້ສັງເກດໄວ້ກ່ອນນະ ຖ້າມັນຖືກຫັ້ນນະ. ແລະ ຖ້າເວລາຊື້ອີ່ຫຍັງກໍໃຫ້ສັງເກດເບິ່ງດີໆເນາະພີ່ນ້ອງເນາະ. ບາງທີຄົນເຮົາກໍໄປຊື້ຂອງກໍບໍ່ໄດ້ສັງເກດດອກເນາະພີ່ນ້ອງວ່າ ເອ ອັນນີ້ມັນໝົດອາຍຸແລ້ວບໍ່ ອັນນີ້ມັນດົນແລ້ວບໍ່ ບາງທີກໍຈັບໆໄປເລີຍເນາະ ອີ່ຫຍັງປະມານນີ້ເນາະພີ່ນ້ອງ. ແລ້ວກໍຄືຢູ່ລາວນີ້ຫັ້ນນະ ເຂົາເຈົ້າຂາຍ ໂອ້ ເນາະພີ່ນ້ອງເນາະ ນ້ຳສົ້ມນ້ຳຫຍັງເນາະ ຊຶ່ງກໍຄືບາງທີເຂົາເຈົ້າບໍ່ໃຫ້ມັນໂດນແດດ ແຕ່ວ່າໂຕຂາຍຂອງອີ່ຫຍັງຢູ່ປະເທດລາວເນາະ ມັນໂດນແດດເນາະ ມັນໂດນແດດກໍຍັງຂາຍໄດ້ເນາະພີ່ນ້ອງເນາະ. ເພາະວ່າຢູ່ປະເທດລາວແດດກໍແຮງເດ້ເນາະພີ່ນ້ອງ ແດດກໍແຮງ. ບາງສິ່ງບາງຢ່າງເຂົາກໍຫ້າມໂດນແດດ ແຕ່ວ່າຢູ່ປະເທດລາວຍັງໂດນແດດເນາະພີ່ນ້ອງ. ອັນນີ້ກໍຄືຢາກຈະຝາກເຖິງຄົນລາວເຮົາເນາະ ທີ່ເປີດຮ້ານຂາຍຂອງເນາະ ໃຫ້ແບບວ່າເກັບຂອງອີ່ຫຍັງດີໆເນາະພີ່ນ້ອງເນາະ ບໍ່ ຫຍັງຄືວ່າ ຄຳນຶງເຖິງລົດຊາດອີ່ຫຍັງແດ່ເນາະພີ່ນ້ອງເນາະ. ແບບວ່າຜູ້ໃດທີ່ເຮັດຂອງປອມຂາຍກໍຢ່າໄປເຮັດຊະເນາະ ຂອງມັນບໍ່ໄດ້ມາດຕະຖານ ມັນຈະເຮັດໃຫ້ຄົນທີ່ກິນເຂົາອາດຈະບໍ່ດີຕໍ່ສຸຂະພາບເນາະພີ່ນ້ອງເນາະ ບໍ່ດີຕໍ່ສຸຂະພາບ ບໍ່ດີຕໍ່ຫຼາຍສິ່ງຫຼາຍຢ່າງເນາະພີ່ນ້ອງ ບໍ່ດີຕໍ່ແບຣນ ເຈົ້າຂອງແບຣນເຂົາອີກເນາະ ເຮັດໃຫ້ຄົນອື່ນບໍ່ກິນ ອາດຈະກິນແລ້ວກໍ ໂອ້ ກໍຮູ້ສຶກແບບວ່າ ອັນນີ້ມັນບໍ່ແຊບເນາະ ທັງໆທີ່ວ່າມັນບໍ່ແມ່ນຂອງຈາກໂຮງງານເຂົາເຈົ້າຫັ້ນນະ. ແບບນີ້ກໍຢາກຈະຝາກເຖິງເນາະ ຜູ້ໃດທີ່ເຮັດ ຫຼື ຜູ້ໃດທີ່ນຳເຂົ້າອີ່ຫຍັງທີ່ມັນແບບວ່າບໍ່ຖືກຕ້ອງຫັ້ນແຫຼະ ເວົ້າງ່າຍໆ ເນາະພີ່ນ້ອງ ບໍ່ຜ່ານມາດຕະຖານ ບໍ່ຜ່ານ ອຢ ຫຍັງຫັ້ນເນາະ ຢາກໃຫ້ອັນນັ້ນຊະເນາະພີ່ນ້ອງ ຢາກໃຫ້ປ່ຽນຊະເນາະ. ຄົນລາວກໍ ອັນນີ້ກໍຄືຢ່າງທີ່ເຫັນໃນຄລິບເລີຍແຫຼະເນາະພີ່ນ້ອງ ວ່າ ເອ ເປັນຫຍັງຈຶ່ງວ່າບໍ່ແຊບເນາະພີ່ນ້ອງ ຊື້ຢູ່ໄທເພາະວ່າແຊບ ຊື້ຢູ່ລາວເພາະວ່າບໍ່ແຊບ ມັນເປັນໄປໄດ້ຕິພີ່ນ້ອງ. ແລະ ເຄື່ອງປຸງກໍບໍ່ໄດ້ຄືກັນເນາະພີ່ນ້ອງ ຊື້ຢູ່ໄທເພິ່ນວ່າມີອີ່ຫຍັງ ເອີ້ນວ່ານ້ຳມັນອັນນັ້ນຫັ້ນນະ ນ້ຳມັນທີ່ເຂົາໃສ່ ຊື້ຢູ່ລາວເພິ່ນວ່າບໍ່ມີເນາະພີ່ນ້ອງ ມີແຕ່ເຄື່ອງປຸງຊື່ໆ ແຕ່ບໍ່ມີ ເຄື່ອງປຸງບໍ່ຄົບ ວ່າຊີ້ຊະເນາະ ເຄື່ອງປຸງບໍ່ຄົບ ຊື້ຢູ່ໄທເພິ່ນວ່າເຄື່ອງປຸງຄົບ ແບບນີ້ກໍມີເນາະພີ່ນ້ອງ. ຢູ່ປະເທດລາວໜ້າຈະຂາຍຂອງປອມ ຫຼືວ່າຈັ່ງໃດກໍບໍ່ຮູ້ເນາະພີ່ນ້ອງເນາະ. ອັນນີ້ກໍຕິດຕາມເບິ່ງນຳກັນວ່າຊິເປັນແນວໃດເນາະພີ່ນ້ອງເນາະ. ໂອ້ຍ.